ກາບສະບາຍດີພີ່ນ້ອງສູ່ຜູ້ສູ່ຄົນ ມາກັບພູທອນ Channel ບ່າວພູທອນ Channel ອີກເທື່ອໜຶ່ງ ມາໜ້າໂຄກ ຫຼັງຈາກທີ່ຕົກກ້າໄປແລ້ວ ຫາບໍ່ໄດ້ມາຈັກເທື່ອ ບາດນີ້ຫາກະມານີ້ ຫຍ້າກະຫຼາຍ ຕັດຫຍ້າມື້ກ່ອນນະ ມື້ກ່ອນຕັດຫຍ້າ ອັນນີ້ຕະກ້າ ໂຕນຳເອົາໃນມື້ກ່ອນກະຍັງບໍ່ໄດ້ໄປເບິ່ງ ກຳລັງວ່າຊິໄປເບິ່ງຢູ່. ນີ້ ແລ້ວມື້ກ່ອນປານຄັນໂຕນີ້ ຄັນນີ້ຂາດ. ໜ້າຈັກເຮີກໍ ໜ້າ 7 ເຮີ. ນີ້ຄັບ ຕົ້ນມະເຂືອ. ໜ້າໂຄກ ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ ຢູ່ສີ່ແຍກທາງໄປກະຕ້ອງ ທາງໄປນາຂາມ ທາງໄປບ້ານບຸງ ບ້ານດົງຂັນຄຳນະພີ່ນ້ອງ. ເອົາ ໄປເບິ່ງນັ້ນ ເຂົ້າໜ້າກ່ອນ. ເອົາ ພີ່ນ້ອງ ຫຼັງຈາກນຳເຂົ້າໄປ ຫາກະອອກ ຫາກະມາເບິ່ງໜ້າໂຄກ ພີ່ນ້ອງເອີຍ. ມີຫຍ້າ ຄຳບໍ່ນຳເອົາພັດນ້ຳຊິດຳບໍ່ມີ ນ້ຳມັນແຫ້ງປະ ໜ້າໂຕນີ້ບໍ່ເກັບນ້ຳ ຝົນຕົກໃສ່ລະແຫ້ງ ຝົນຕົກໃສ່ລະແຫ້ງ ໜ້າໂຕນີ້ນະ ກະເລີຍແບບເຮັດຄືເຂົ້າໄຮ່ນີ້ ນຳເອົາເລີຍ. ບ່ອນອອກແດ່ ບ່ອນບໍ່ອອກກະມີ. ນີ້ຖຽງນາຄັບພີ່ນ້ອງ ໜ້າໂຄກພີ່ນ້ອງ ຢູ່ແຄມໜ້ານີ້ກະມີເຫັດເຜາະ ເຫັດເຜາະກຳລັງອອກ ອັນດີ ເຮົາໄປຫາບ່ອນນັ່ງໃຫ້ເຖົ້າ ເອົາຖົງຢາງມາໃສ່ ເອົາເຫັດເຜາະເນາະນີ້ເນາະ ໃສ່ຖົງຢາງບໍ່? ເກັບໝາກຂິດ ໝາກຂິດ ໃສ່ຖົງຢາງເລີຍ ເຫັດເຜາະ ໂອ້ ຍ່າງໄປຍ່າງມາເຫັນເຫັດຂາວນ້ອຍໆກຳລັງອອກພີ່ນ້ອງ. ບໍ່ພໍເອົາມັນ ປະໄວ້ກ່ອນ ມື້ໜ້າຈັ່ງເອົາ. ເລາະມາເລາະມາ ມັນມາພໍ້ໂສມພັນປີພີ່ນ້ອງເອີຍ. ອັນນີ້ແຫຼະໂສມພັນປີ ໂສມພັນປີນີ້ ຍັງບໍ່ພາວເອົານີ້ ປະໃຫ້ມັນເປັນມະ ແລ້ວມະມັນຫຼົ່ນກ່ອນ ແລ້ວຈັ່ງມາເອົາ ປະມານເດືອນ 11 12. ໂສມໂຕນີ້ຄືຕິດກັບເງົາຕົ້ນໄມ້ເລີຍພີ່ນ້ອງເອີຍ. ນີ້ ໃບໂສມພັນປີ ໂສມຊະບາ ຫຼາຍຢູ່ເດ້ເບມັນກະ. ນີ້ກະມີ ເຫັດເຜາະພີ່ນ້ອງ ເຫັນອີກແລ້ວ ນີ້ ເຫັດເຜາະພີ່ນ້ອງ. ໂອ້ ໂຕນີ້ າະ ເຫັດເຜາະ. ຝົນກໍໃກ້ຊິຕົກແລ້ວພີ່ນ້ອງ. ເຫັດເຜາະກໍໄດ້ສ່ຳນີ້ແຫຼະພີ່ນ້ອງ ຊິກັບແລ້ວ ມັນຫາບໍ່ໄດ້ຫຼາຍ ມັນແຕະ ມັນເຜາະໝົດ ມັນເປັນຫຍ້າຂອງມັນໝົດ. ເອົາ ຈົບສ່ຳນີ້ແຫຼະພີ່ນ້ອງເດີ ຝົນຊິຕົກແລ້ວ ຊິກັບບ້ານເລີຍ. ຜູ້ໃດເຂົ້າມາເຫັນນີ້ກໍກົດໄລກົດແຊໃຫ້ເດີພີ່ນ້ອງເດີ. ເອົາ ສະບາຍດີ.